ຕູ້ເຢັນກໍຂາຍບໍ່? ຕູ້ເຢັນກໍຂາຍ. ອ້າວ ເອົາຕູ້ເຢັນກໍຂາຍ ຂາຍຢູ່ໃນບ້ານເຮົານີ້ແຫຼະ. ແລ້ວໄດເດ? ໄດກໍຂາຍ ເຫັນຢູ່ມາເຈົ້າມາຂາຍຢູ່ຮ້ານຫວຽດຫັ້ນ. ເອົ້າ ກ່ອນນະ ແລ້ວຈະໄປຂາຍຈັກໃຜເອົາ. ແລ້ວອັນ ຫຼາຍອັນບໍ່? ລົດໄຖພ້ອມບໍ່? ລົດໄຖ ລົດໄຖກໍຊິຂາຍບໍ່ ບໍ່ເຫັນຢູ່ນີ້. ແມ່ເຂົາຂາຍບໍ່? ຈັ່ງວ່າແຫຼະ ລົດໄຖ ແລ້ວ ເຫັນແຕ່ມາຂາຍໂຄງມັນຫັ້ນ. ແມ່ນອີ່ຫຼີບໍ່? ໂຄງມັນ ເຂົາເວົ້າວ່າຢາກຂ້າພໍ່ຢາກຂ້າແມ່. ຢາກ ແມ່ນແຫຼະ ເວລາຂຶ້ນມາແລ້ວຢາກ ເວລາຢາກໂວຍວາຍ ຢາກຂ້າ. ເຫັນໄປປີກາຍປີກ່ອນນີ້ໄຖນາແລ້ວ ພໍ່ເຂົາຢູ່ ໃຫ້ພໍ່ໄຖນາ ຊູຄືບໍ່ໄຖວ່າ ຢ່າໄດ້ ລາວຢາກໄຖລາວເອງ. ອ້າວ ຄິດແນວໃດ ເຈົ້າ ພວກເຈົ້າກໍເປັນລູກໃຫຍ່ແລ້ວ ອາໄສ ຫວັງວ່າເພິ່ງພາອາໄສເປັນຢູ່ ເຮັດໄຮ່ ຍາມເຮັດໄຮ່ເຮັດໄຮ່ ຍາມເຮັດນາເຮັດນາ ຍາມໄປຮັບຈ້າງຮັບຈ້າງ ເອົາເງິນໃສ່ຖົງ ຢາກຫຍັງຊື້ກິນ. ໂອ້ ມັນບໍ່ມັກ ທັງຕີພໍ່ ທັງຢາກຕີແມ່ ທັງຂາຍລົດໄຖ ຂາຍໄດ ຂາຍຕູ້ເຢັນ. ແມ່ນ ດຽວນີ້ຄົບນະ ມີຫຍັງລະຂາຍເບິດແມ່ນບໍ່? ໝໍ້ແຮກແຕ່ກະໂປະນະ ນ້ອງຈົນບໍ່ຢູ່ນຳ. ແມ່ນ. ສະບາຍດີເດີພີ່ນ້ອງເນາະ ທັກທາຍສະບາຍດີພີ່ນ້ອງກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງ. ມື້ນີ້ຢູ່ກັບບ່າວໂອລິຄືເກົ່າພີ່ນ້ອງເນາະ. ມື້ນີ້ບ່າວໂອລິຢູ່ທີ່ເຮືອນຂອງ ຖືວ່າເປັນອ້າຍຂອງເຂົາບ່າວກິລັນ ອ້າຍຂອງເຂົາບ່າວປໍ ບ່າວແປ້ງກໍວ່າໄດ້ເນາະ ເພາະວ່າເປັນລູກຂອງລຸງເນາະ ເປັນລູກຂອງລຸງຂອງພວກນັ້ນເນາະພີ່ນ້ອງ. ເຮົາກໍເລີຍມາສຳພາດແບບເຂົ້າເລິກເລີຍພີ່ນ້ອງເນາະ ເຖິງການໃຊ້ຊີວິດຂອງເຂົາວ່າເປັນຈັ່ງໃດ ເປັນຈັ່ງໃດ. ຜູ້ນີ້ຄືຊິຮູ້ດີທີ່ສຸດເນາະ ເພາະວ່າເປັນອ້າຍ ເກືອບວ່າອ້າຍແທ້ໆ ພີ່ນ້ອງເນາະ. ເອົ້າ ພີ່ນ້ອງ ດຽວບ່າວໂອລິກໍຊິສຳພາດແບບເຈາະໃຈເລີຍເນາະ. ແດດລາວກໍເລີຍເນາະ ທຸກຍາກປາກໝອງ. ທີດຽວ ເອົ້າ ສະບາຍດີ. ສະບາຍດີ. ຊື່ຈັ່ງໃດເນາະນີ້ນະ? ຊື່ດີ. ບ່າວດີພີ່ນ້ອງເນາະ. ເຈົ້າ. ອ້າຍຂອງເຂົາບ່າວກິລັນເລີຍກໍວ່າໄດ້ ແມ່ນ ແມ່ນບໍ່? ແມ່ນ ໂດຍ. ອ້າຍໄປໄດ້ເປັນລູກລຸງເຂົາບໍ່? ລູກລຸງ ລູກອ້າຍເຂົາ. ລູກອ້າຍ. ເປັນຈັ່ງໃດປັດຈຸບັນນີ້ມີລູກຈັກຄົນລະເຈົ້ານະ? ມີລູກສີ່ຄົນ. ສີ່ຄົນ. ແມ່ນ. ເມຍເດ້? ເມຍເລີກກັນໄປນານແລ້ວ. ເມຍເລີກກັນແລ້ວ. ເຈົ້ານີ້ເປັນອ້າຍນ້ອງຈ້ອຍແນ່ເນາະ? ແມ່ນ ໂດຍ. ອ້າຍພໍ່ດຽວບໍ່? ອ້າຍພໍ່ດຽວຄົນລະແມ່. ບໍ່ໄດ້ທຳມະດາໃດນີ້ພີ່ນ້ອງເອີຍ. ເປັນຈັ່ງໃດເຂົາບ່າວກິລັນ ຄືວ່າຂ້ອຍໄດ້ຍິນຊາວບ້ານເວົ້າ ແມ່ນອີ່ຫຼີບໍ່ ລະເຂົາເອົາຂຽດໄປແລກອັນນັ້ນ? ແມ່ນ ແມ່ນ ຮະ ແມ່ນ. ເຈົ້າເປັນອ້າຍ ເຈົ້າເວົ້າຄວາມຈິງໂລດໄດ໋. ແມ່ນ. ແມ່ນບໍ່? ໄປແລກອັນນັ້ນບໍ່? ໄປແລກນັ້ນມາ. ແລກມາຫຍັງນະ? ກໍມາຫຼິ້ນມາຫຍັງ ເຮົາບໍ່ມີເຂົ້າກໍແລກອັນນັ້ນ ມີເຂົ້າກໍເອົາເຂົ້າ. ເພາະວ່າຄອບຄົວເຂົາກໍທຸກຍາກ. ຄອບຄົວເຂົາກໍທຸກຍາກ. ແມ່ນ. ເຂົາບໍ່ມີເຂົ້າກິນເນາະ. ບໍ່ມີເຂົ້າກິນ ມີເງິນກໍເອົາເງິນ ຊື້ໝີ່ຊື້ຫຍັງເຂົາກິນ. ຂ້ອຍຄືເຄີຍຖາມເຂົາຢູ່ວ່າ ອັນ ເຂົານອນບໍ່ຄ່ອຍລຸກບໍ່? ແມ່ນ. ເປັນຫຍັງລະເຂົາຈຶ່ງມັກນອນບໍ່ລຸກ? ໂອ້ໂຫ ວຽກເຂົາດຽວນີ້ກໍໄດ້ ເຂົາໄປຫາການໝົດມື້ໝົດຄືນ. ໄປກ້ານ? ໄປກ້ານ. ກ້ານແລ້ວຄືບໍ່ເຫັນມີຫຍັງກິນຊະ? ຈັ່ງວ່າເຂົາໄປຫຼິ້ນຂອງເຂົາເອງແຫຼະ ໄວລຸ້ນເຂົາ. ຫຼິ້ນຢາບໍ່? ຫຼິ້ນຢາ ສະຫຼຸບແລ້ວ ຫຼິ້ນຫຍັງແຫຼະ ຫຼິ້ນທຸກຢ່າງເຂົາ ຫຼິ້ນຢາຫຼາຍກວ່າ ກໍເມື່ອຍວ່າລະ ເລື່ອງປ່ຽນກໍເຂົາບໍ່ປ່ຽນ. ເຈົ້າເຄີຍບອກເຂົາຢູ່ບໍ່? ເຄີຍເວົ້າຢູ່ ໃນການເບື້ອງຕົ້ນເຄີຍເວົ້າຢູ່ ແຕ່ເຂົາກໍບໍ່ຟັງເດ້. ຫຶ? ເຂົາກໍບໍ່ເຊື່ອ ບໍ່ຟັງແນວ ພໍ່ນ້າກໍເຮັດໄປນຳ ເຕະ ເຂົາຕີກັນກັບພໍ່ນ້າ ຕີກັນກັບພໍ່ນ້າ ຜິດກັນເລື່ອງອັນນີ້ແຫຼະ. ແຕ່ກ່ອນກໍມີຕູ້ຢອກຕູ້ເຢັນ ມີຄົບໝົດ. ແລ້ວເຂົາເອົາໄປໃສບັດນີ້? ເຂົາກໍໄປຂາຍ ໄປຂາຍ ລົດກໍຂາຍ. ເອົ້າ ນ້ອງຢູ່ກຸງເທບ ຢູ່ເມືອງໄທເນາະ ນ້ອງຫຼ້າ ນ້ອງເຖົ້າກິລັນນີ້ແຫຼະ ສົ່ງເສີມມາ ມາ ນ້ອງມາເບິ່ງສະພາບການໃນຢູ່ປັດຈຸບັນດຽວນີ້ກໍ ເພິ່ນກໍບໍ່ຢາກມາຢູ່ເດ້ ໄປໜີຢູ່ໄທ. ນ້ອງນະ ນ້ອງຈົນມາແລ້ວລະ ແມ່ນ ທົນບໍ່ໄຫວ ເພາະວ່າຊື້ຕູ້ເຢັນໄວ້ກໍເຂົາລັກຂາຍ ລັກຂາຍ. ລົດໄຖກໍຂາຍບໍ່? ລົດໄຖກໍຂາຍ ຕູ້ເຢັນກໍຂາຍ ຂາຍ ໄດນ້ຳເດ້ ໄດນ້ຳກໍຂາຍ. ອ້າວ ມາສ້າງວ່າແທ້ບາດນີ້. ອ້າຍເວົ້າບໍ່ຕີອ້າຍ ຄືກີລັນເນາະ ກີລັນກໍເປັນອ້າຍກົກ. ເວົ້າມາບໍ່ຕີ ຕີ ມັນກໍຢູ່ລູກແມ່ດຽວແຕ່ຄົນລະພໍ່ຫັ້ນນະ ມັນຢູ່ແບບນັ້ນດອກ ຢູ່ຫັ້ນໃດ ແມ່ນ. ແລ້ວຜູ້ນີ້ລະບໍ່ມີທາງໄປ ພີ່ດັອກເຕີເພິ່ນວ່າມາຢູ່ຫັ້ນແຫຼະ ຫາຢູ່ຫາກິນຢູ່ຫັ້ນນະ ແຕ່ກ່ອນພຸ້ນ. ແມ່ນອີ່ຫຼີບໍ່ ເຂົາໄປລັກເຂົ້າເອື້ອຍຕີມາຂາຍ ຄືວ່າມາຫິ້ວຂາຍເທື່ອໜຶ່ງຫວາ? ຈັ່ງວ່າເດີ ນ້ອຍກໍບໍ່ຮູ້ກັນເດ້ເລື່ອງສາເຫດຕົວນີ້. ແຕ່ວ່າເລື່ອງຂາຍຕູ້ຢອກຕູ້ເຢັນນີ້ແມ່ນ ເລື່ອງຂາຍຕູ້ເຢັນນີ້ແມ່ນແຫຼະ. ຂາຍໃຫ້ໃຜນະ ຮູ້ຈັກບໍ່? ຄົນແຖວນີ້ບໍ່? ແຖວນີ້ແຫຼະ ຖາມລາວກໍຮູ້ເອງເນາະ. ຂາຍຕູ້ເຢັນນະແມ່ນ ແມ່ນແຫຼະ. ໄດນ້ຳເດ້ແມ່ນບໍ່? ໄດນ້ຳກໍ ໄດນ້ຳນະແມ່ນ ມາຈາກຂາຍໄດນ້ຳກໍຈັກໄປຂາຍຢູ່ໝ່ອງໃດບັດນີ້ຢູ່ຮ້ານ. ພໍ່ນ້ອງເດືອນນ້ອງດາວຫັ້ນເດ້. ຄົນເຮົາເນາະ ແມ່ນ ມີພຶດຕິກຳແບບຮຸນແຮງນະເນາະ. ແມ່ນ ພຶດຕິກຳນີ້ກໍຍາກຄືກັນແຫຼະ. ເຈົ້າເຄີຍບອກເຄີຍສອນເຂົາຢູ່ບໍ່? ເຄີຍຢູ່ ເຄີຍບອກເຄີຍສອນເຮັດວຽກເຮັດງານນຳ ວຽກກໍເຮັດ ມາຊ່ວຍງານພໍໄດ້ກິນເຂົ້າເຮັດຫຍັງກໍເຮັດ. ແຕ່ວ່າເຂົາເຮັດຢູ່ບໍ່? ເຮັດກໍໄປ ບັດນັ້ນໆ ໄປ ບໍ່ຖືກໃຈແລ້ວໄປແລ້ວ. ພຶດຕິກຳແບບນັ້ນກໍ ກະວ່າມີພຶດຕິກຳຮຸນແຮງນະ ເຄີຍຮ້າຍເຈົ້າບໍ່? ບໍ່ເຄີຍຮ້າຍ ແຕ່ພຶດຕິກຳມັນແບບບໍ່ຖືກໃຈແລ້ວໄປໂລດຫັ້ນນະ ແບບຮ້າຍຢູ່ໃນໃຈຫັ້ນນະ. ແບບຮ້າຍຢູ່ໃນໃຈຫັ້ນ ຄັນບໍ່ພໍໃຈແລ້ວມັນຢາກໜີໂລດ ບໍ່ພໍໃຈແລ້ວຢາກໜີໂລດຫັ້ນນະ ພຶດຕິກຳແບບນັ້ນນະ. ວ່າຊິລົມແບບວ່າເຫດຜົນແບບນັ້ນແບບນີ້ນະ ບໍ່ຮູ້ນະ ແຕ່ເພິ່ນກໍຮູ້ຈັກໜັງສືຢູ່ ຄືທ້າວກີລັນນັ້ນ ຮູ້ອ່ານເປັນອອກ ຂຽນເປັນ ເຮັດ ໃຜອັນເປັນຕາຊ່ອຍເຫຼືອກວ່າໝູ່ ລະຫວ່າງບ່າວກີລັນກັບນ້ອງລາວ? ນ້ອງລາວ ອັນອ້າຍບ່າວກີລັນແຫຼະ ແຕ່ຊ່ວຍ. ນ້ອງລາວນະ ນ້ອງລາວນີ້ກະ ຕິດຢາບໍ່? ຕິດຢາ ເຂົ້າຄຸກເທື່ອໜຶ່ງເດ້ໝໍນີ້. ເອົ້າ ເຂົ້າຄຸກ ໄປເຂົ້າຄຸກເທື່ອໜຶ່ງຢູ່ໃດ໋. ຊິຊ່າງວ່າແທ້ ໄປອອກມາແລ້ວຄືເກົ່າຢູ່ ບໍ່ປ່ຽນແປງ. ເຄີຍເຂົ້າຄຸກເທື່ອໜຶ່ງແລ້ວ. ແມ່ນ ເຄີຍເຂົ້າຄຸກເທື່ອໜຶ່ງແລ້ວ. ເປັນຫຍັງລະຈັ່ງເຂົ້າຄຸກ? ຫຼິ້ນຢາຫຼິ້ນຫຍັງນີ້ແຫຼະ ປຸ້ນຈີ້ນຳແມ່ນຳພໍ່ນຳແມ່ແຫຼະ. ເຂົາອົດບໍ່ໄດ້ເຂົາຈັບ ອົດບໍ່ໄດ້ເຂົາຈັບ. ບໍ່ໃຫ້ ບໍ່ໄດ້ໃຫ້ໄດ້ ບໍ່ໃຫ້ໃຫ້ໄດ້. ກໍນ້ອງກໍຍັງບໍ່ຮູ້ຈັກສາເຫດປາຍທາງເນາະ ເປັນແນວໃດ ເລື່ອງແນວໃດນະ ຕ້ອງສຳພາດຜູ້ນັ້ນກ່ອນ ເປັນແນວໃດເພິ່ນກໍຮູ້. ແມ່ນ ຂ້ອຍຖາມແລ້ວ ຂ້ອຍຖາມວ່າ ເຂົາກໍບໍ່ເວົ້າດອກ ຄົນ ແມ່ນ ເຂົາຊິບອກໃຫ້ຫຍັງເນາະ. ແມ່ນ. ເຈົ້າວ່າເຂົາຊິບອກບໍ່ ຄັນເຮົາວ່າຖາມຕົງໆ? ບໍ່ບອກເນາະ. ເຈົ້ານີ້ເປັນລູກຂອງລຸງລາວເນາະ ຈັ່ງຮູ້ຄັກປານນີ້ເນາະ. ເຂົາເຄີຍມາຂໍກິນເຂົ້ານຳເຈົ້າບໍ່? ເອີ ມາກິນ ມາກິນ. ເຈົ້າກໍບໍ່ມີຢູ່ແລ້ວ. ບໍ່ມີກໍກິນ ຍາມມີກໍໄດ້ກິນ ຍາມບໍ່ມີບໍ່ໄດ້ກິນ ຍາມ ບໍ່ມີກໍບໍ່ໄດ້ກິນ. ແຕ່ວ່າເຂົາເຄີຍມາຂໍກິນເຂົ້າເນາະ. ແມ່ນ. ຍາມມີບັດໃຫ້ໄດ້ກິນ ບໍ່ໄດ້ກິນແນ່ ສາຍເລືອດເຈົ້າຂອງຕ້ອງໄດ້ກິນ ຕ້ອງໃຫ້ໄດ້ກິນໜ້ອຍໜຶ່ງກໍໄດ້. ເອົາ ເປັນແນວໃດ ອັນພໍ່ເຈົ້າເອົານາໃຫ້ເຈົ້າຢູ່ບໍ່ ພໍ່ນ້ອງຈ້ອຍຫັ້ນນະ? ຍັງນະ. ພູດຂອງເຈົ້າບໍ່ໄດ້ໄດ້ບໍ່? ຍັງບໍ່ທັນມີເລີຍ. ພໍ່ເຈົ້າມີລູກຈັກຄົນ ພໍ່ເຈົ້ານະ? ມີລູກຢູ່ສອງຄົນ. ເທົ່າແຕ່ນ້ອງຈ້ອຍກັບເຈົ້ານີ້? ແມ່ນ ສາມຄົນ. ໃຜແດ່ລະຜູ້ໜຶ່ງ? ຜູ້ໜຶ່ງຢູ່ບ້ານພຸ້ນ ມາເຮັດງານແລ້ວກະບໍ່ເຮັດ ນັ້ນກະຕິດຢາຄືກັນ. ປົກກະຕິໄຮ່ນາຕາກ້ານີ້ຕ້ອງໄດ້ທຸກຄົນ. ແມ່ນ. ນາພໍ່ເນາະ ບໍ່ວ່າລູກກັບແມ່ໃດຕ້ອງໄດ້ ໄດ້ທຸກຄົນ ເດ້ ໄດ້ທຸກຄົນແຫຼະ. ແຕ່ວ່າເຈົ້າຍັງບໍ່ໄດ້ຢູ່? ຍັງຢູ່. ພີ່ນ້ອງຊິປັນໃຫ້ບໍ່ລະບາດນີ້? ຈັ່ງວ່າຫັ້ນແຫຼະ ແລ້ວແຕ່ເຂົາແຫຼະເນາະ ແລ້ວແຕ່ເຂົາ ແລ້ວແຕ່ເຂົາ. ລຳບາກອີ່ຫຼີແບບນີ້ ຄືເຮັດບຸນເຮັດສິນນີ້ປຶກສາຢູ່ວ່າ ມື້ໃດຊິເຮັດບຸນເດ້ວ່າ ເດ້ ເຮັດບຸນຂອງ ນ້ອງຈ້ອຍນີ້ບໍ່? ເປັນເດ້ ເປັນຍາດ ເປັນນ້າສາວ ເປັນນ້ອງຂອງແມ່ແຫຼະ ວ່າຊິເຮັດບຸນແບບໃດ ຂອງຜົວເພິ່ນດອກ ວ່າມາ ຈັກແລ້ວວ່າ ຊິເວົ້າໄດ້ ປຶກສາແນວໃດວ່າ ກໍບໍ່ຈັກແລ້ວ ສະເໜີໂລດນະ ອ້າຍນ້ອງອັນນັ້ນກໍນະ ເຮັດບຸນນັ້ນ ເຮັດແບບໃດ. ມັນບໍ່ໄຫວເດ້ເນາະ. ແມ່ນ. ສະແດງວ່າພຶດຕິກຳຂອງສາມໜຸ່ມນີ້ ເຂົາເຄີຍຕີກັນເນາະ. ຕີໄດ໋ ຕີ ໂອ້ ແມັກກໍຕີ ມັນກໍຕີ ເຈັບ ກຸມກັນຕີກັນ. ໝໍນີ້ເປັນອ້າຍບໍ່ສູ້ຫັ້ນນະ. ກິນລັນນຳບໍ່ ບໍ່ສູ້. ແມ່ນ. ໝໍໃດເຄີຍເຂົ້າຄຸກນະຊະ? ໝໍກໍຍ່າງໄປຍ່າງມາແລ້ວ ໝໍ ປ ໝໍ ປ ໝໍ ປ. ໝໍ ປ ເຂົາກໍສັກລາຍ. ໝໍ ປ ໝໍຜູ້ກາງນະແມ່ນບໍ່? ແມ່ນ ໝໍຜູ້ກາງຫັ້ນ. ເຄີຍເຂົ້າຄຸກມາແລ້ວເທື່ອໜຶ່ງ. ຈັກ ເຄີຍ ເຂົາປ່ອຍມາເດ້ ເຂົາປ່ອຍມາ. ດົນບໍ່? ດົນເຕີບໄດ໋ ຫຼາຍເປັນປີໄດ໋. ອອກມາຍັງຄືເກົ່າ? ອອກມາຄືເກົ່າ. ອອກມາຄືເກົ່າຢູ່. ທົນບໍ່ໄຫວແລ້ວ ທົນຫຍັງ. ໂອ້ ເບິ່ງພຶດຕິກຳກໍຮັບບໍ່ໄດ້ແລ້ວ. ແມ່ນອີ່ຫຼີບໍ່ ອັນຄົນຂີ່ລົດກາຍໄປແລ້ວເຂົາດຶກຄ້ອນໃສ່ນະ? ແມ່ນແຫຼະ. ຮະ? ເປັນຫຍັງເຂົາຈັ່ງເຮັດແບບນັ້ນ? ບໍ່ຮູ້ຄັນໃດນີ້ແຫຼະ ເຫດຜົນນີ້ນະ. ໃຈກໍຄຽດຊິແຄ້ນກັນລະຫວາ ເຂົາກໍໄດ້ ຕາມວ່ານະ. ຜູ້ລາວບໍ່ດີເຂົາກໍບໍ່ຕີດອກ ເບິ່ງຄົນຫັ້ນນະ ພຶດຕິກຳນະ ຮ້າຍແຕ່ຜູ້ຮ້າຍອັນນັ້ນເບິ່ງນະ. ນີ້ລະພີ່ນ້ອງເນາະ ຜູ້ອ້າຍນະບໍ່ຢາກສູ້ ຜູ້ນ້ອງພັດຢາກຕີ. ອ້າຍບໍ່ຢາກສູ້ ຜູ້ນ້ອງພັດຢາກຕີບາດນີ້. ຫຼາຍເທື່ອບໍ່ ເຈົ້າໄດ້ຍິນຂ່າວ? ເອີ ຫຼາຍເທື່ອ. ຫຼາຍເທື່ອ. ຄົນເຄີຍເຂົ້າຄຸກມາແລ້ວ ມັນເຮັດໄດ້ທຸກຢ່າງໄດ້ແມ່ນບໍ່? ເຮັດໄດ້. ນັ້ນແຫຼະ ຂ້ອຍຈຶ່ງຕ້ອງລະວັງແລ້ວ ແບບນີ້ເຮັດຫຍັງກໍໄດ້. ຄົນມັນແບບນັ້ນ. ສະບາຍດີ. ນີ້ຄືອ້າຍຂອງໜຸ່ມໆໄດ໋ນີ້. ແມ່ນບໍ່? ແມ່ນ. ແມ່ນອີ່ຫຼີບໍ່? ອ້າຍຂອງໜຸ່ມໆເລີຍເດ້ນີ້ ເພາະວ່າເປັນລູກຂອງລຸງເດ້. ເຄີຍມາຂໍກິນເຂົ້າເລື້ອຍໆ. ແລ້ວເວົ້ານະ. ແມ່ນ. ບໍ່ ບໍ່ໄປຖ່າຍໃຜນະ? ຈະໄປຖ່າຍໃຜ? ໄປຖ່າຍໃຜ? ຖ່າຍໝໍ. ກໍເລີຍຖາມລາວ ສອບຖາມລາວວ່າເຂົາເຄີຍມາຂໍກິນເຂົ້າບໍ່? ເຄີຍກ້ານຂຽດມາໄວ້ແລກບໍ່ຫັ້ນນະ? ແມ່ນອີ່ຫຼີບໍ່? ແມ່ນອີ່ຫຼີບໍ່? ເຄີຍແລກຫັ້ນແຫຼະ. ເຂົາໄປຖ່າຍໃຜບ້ານໃຫຍ່? ຫາຍປື້ບໍ່? ຫາຍປື້ບໍ່? ດຽວເຮົາໄປຖ້າກຸງມ່ວງເດີ. ນີ້ລະພີ່ນ້ອງເອີຍເນາະ ເຮົາໄດ້ສຳພາດແບບຕົງໆເລີຍ. ແມ່ນ. ປົກກະຕິນີ້ເຈົ້າໄປເຮັດງານຢູ່ໃສ? ເຈົ້າເຮັດງານຢູ່ບໍ່? ເອີ ເຮັດງານນຳຫວຽດນັ້ນແຫຼະ ເຮັດງານນຳຫວຽດ ເຮັດງານພໍໄດ້ກິນເຂົ້ານະ ພໍໄດ້ລ້ຽງ. ເງິນນ້ອງເດືອນນ້ອງດາວ ບໍ່ມີເງິນແທ້ແລ້ວເອົາເງິນປອມມາເລີຍ. ເອົາໄປ ຈັກໄປທາງໃດ ກິນເຂົ້າລະໄປ ຈັກໄປທາງໃດ. ຄົນເຮົາເນາະ ມັນບໍ່ທຳມະດາເດ້. ແມ່ນ ຄັນພຶດຕິກຳແບບນັ້ນ ຄຸກກໍເຄີຍເຂົ້າມາລະ ຢາກຂ້າຮອດພໍ່. ໄປສົ່ງແມ່ເພິ່ນ. ຂ້າພໍ່ ຢາກຂ້າແມ່ ຢາກຂ້າຫຍັງແຫຼະ. ໂອ້ຍ ຢາກຂ້າ ລຳບາກ ແມ່ກໍຈະຂ້າບໍ່? ຢາກຂ້າເລີຍ ປັດ ເອົາເງິນນັ້ນ ໂອ້ ຂໍເງິນບໍ່ໄດ້ແລ້ວຢາກຂ້າ ແມ່ ຂໍເງິນບໍ່ໄດ້ແລ້ວຢາກຂ້າໂລດ. ແມ່ຈຳເປັນໃຫ້ເງິນ ໃຫ້ ຄືມື້ໜຶ່ງບັດ ຄືຄົນໜຶ່ງ ຫຼິ້ນທຸກຢ່າງນະ. ເຮັດທຸກຢ່າງເລີຍ. ຈົນພໍ່ແມ່ຮັບບໍ່ໄດ້ບໍ່ ຈັ່ງປົບນີ້? ປົບ ພໍ່ແມ່ປົບເດ້. ປົບໄປຢູ່ບ້ານນານ້ຳ ບ້ານນານ້ຳ ບ້ານດອນ ບ້ານດອນເດ້ ເລີຍບ້ານນານ້ຳ ທາງແມງພູງູຫັ້ນ ໄປເຮັດງານຢູ່ຫັ້ນ. ຢູ່ທາງບຶງກວາງ ທາງບຶງກວາງ ແມ່ນບໍ່? ແມ່ນ. ແລ້ວບ້ານພໍ່ເຂົາບໍ່ຢູ່? ບ້ານພໍ່ເຂົາຢູ່ບ້ານດອນ. ເຂົາເຄີຍໄປຢູ່ນຳ? ເອີ ເຂົາເຄີຍໄປຢູ່ນຳ ເຄີຍໄປແລ້ວມາຜູ້ໜຶ່ງ. ເປັນໄດ້ຫຍັງມາ? ມັນບໍ່ຮູ້ສາເຫດ ໄດ້ເງິນມາ 1000 ບໍ? ເອີ ໄດ້ເງິນມາ 1000. ແລ້ວເຂົາໄລ່ມາບໍ່? ຈັ່ງວ່າຫັ້ນແຫຼະ ບໍ່ໄດ້ຮູ້ເລີຍ ກໍບໍ່ໄດ້ຖາມວ່າເຂົາໄລ່ມາບໍ່ຈັກ. ເຮືອນຫຼັງນັ້ນເດ້ ນ້ອງສາວເຂົາບໍ່ຫາເງິນເຮັດ? ເອີ ແມ່ນໆ. ນ້ອງສາວກັບຜົວ? ນ້ອງສາວ ບໍ່ຮູ້ຈັກແລ້ວກັບຜົວ. ບໍ່ມີຜົວບໍ່? ຈັກມີບໍ່ມີແລ້ວ ຢູ່ໄທ ເພິ່ນວ່ານ້ອງສາວເຮັດເຮືອນໃຫ້. ພໍເຮັດແລ້ວແລ້ວ ມັນເປັນແນວໃດຈັ່ງນ້ອງບໍ່ມາຢູ່ບໍ່? ເຂົາມາ ເບິ່ງສະພາບການກະ ບໍ່ຄິດຢາກມາຢູ່ແຫຼະ ສົ່ງເສີມແບບໄປແນວມັນແບບມາແລ້ວມັນ ຄອບຄົວມັນເປັນຢ່າງນີ້ນະ ມັນເປັນແບບ ມັນເປັນແບບ ເບິ່ງແລ້ວຄືຊິຢູ່ບໍ່ລອດຫັ້ນນະ. ຫັ້ນນະ ກັບເມືອໄທຄືເກົ່າ ກັບເມືອຢູ່ທຸກກະຢ່າມັນນະ ຂໍພຽງແຕ່ໃຈອົບອຸ່ນ ມາກໍສົ່ງເຂົ້າສົ່ງນ້ຳເດ້ ນ້ອງຢູ່ພຸ້ນນະ ສົ່ງເຂົ້າສົ່ງນ້ຳ ນ້ອງຢູ່ເມືອງໄທ ສົ່ງເຂົ້າສົ່ງນ້ຳ. ມາກໍບອກເດ້ ບອກນ້ອງກີລັນເນາະ ເຂົາເອົາເງິນໃຫ້ເຈົ້າ ບໍ່ແມ່ນຊິເຈົ້າຈະໄປຫາຫຼິ້ນແນວແບບມຸ້ຍຊຸ້ຍບໍ ແນວວ່າ ແນວຢາ ແນວວ່າ ແນວໃນທ້ອງທີ່ມັນໃຊ້ງານບໍ່ໄດ້ຫັ້ນນະ ວ່າຊັ້ນຊະ ແບບຂອງລົ້ມເຫຼວເນາະ. ແມ່ນ. ຈະໃຊ້ເຫດຜົນຫຍັງຫັ້ນນະ ເຄີຍບອກຢູ່ ຊື້ໄກ່ໄປລ້ຽງຊະເນາະ ອ້າວ ຢ່າງເຊັ່ນຊື້ ເຮັດນາບໍ ອ້າວ ຊື້ໄກ່ໄປລ້ຽງ ໂຕໜຶ່ງເທົ່າໃດແລ້ວດຽວນີ້? ອ້າວ 6 ເດືອນ 7 ເດືອນນີ້ກໍໄດ້ຂາຍແລ້ວໄກ່ນະ ໄປຫາຂາຍ ຊື້ເຂົ້າກິນ. ອ້າວ ອັນສິ່ງທີ່ຂອງນັ້ນມັນບໍ່ຄ່ອຍດີດອກ. ໂອ້ ບໍ່ຄ່ອຍດີ ເຮັດຢູ່ມັນບໍ່ຄ່ອຍດີດອກ ມັນບໍ່ມີດີດອກ ກໍບອກອີກເດ້ ຄວາມດີ ຄືຂ້ອຍເດ້ ປູກຂ້ານ້ອຍ ປູກເຫັນບໍ່ ຕົ້ນໝາກສົ້ມເດ້ ຕົ້ນໝາກສົ້ມເດ້ ຢູ່ຂ້າງໆເຮືອນເດ້ ຕົ້ນໝາກສົ້ມເດ້ ໝາກສົ້ມ ໝາກສົ້ມໃຫຍ່ໆເດ້. ໂອ້ ປູກໝາກສົ້ມເດ້ ໝາກສົ້ມມັນໃຫຍ່ ໝາກສົ້ມ ໝາກສົ້ມເຂົາບີບຄັ້ນປັ່ນນ້ຳສົດນະ. ໝາກນາວບໍ່? ເປັນໝາກສົ້ມ ໝາກສົ້ມໃຫຍ່ ໝາກສົ້ມມັນໃຫຍ່. ເອີ ເຂົາປັ່ນເປັນນ້ຳສົດ ນ້ຳແບບ ເຂົາບັດໄດ້ເງິນມາ ບັດເອົາໄປຊື້ແຕ່ຢາ. ແມ່ນ. ເວົ້າຄວາມຊື່ເນາະ. ເອົາໄປຊື້ແຕ່ຢາໄປຫຍັງ ຈັກໄປ ມັນແບບ ເພີ້ມາບັດຂໍເງິນມາມີ ຍາມມີໃຫ້ເຂົາ. ເຈົ້າເຄີຍເສຍເງິນໃຫ້ເຂົາບໍ່? ເຄີຍເສຍ. ເຂົາໄປຊື້ຫຍັງຫັ້ນນະ? ຈັກນະ ເອົາເງິນໃຫ້ໄປເສຍກະຢ່າເຂົາ. ຊື້ແນວນັ້ນແຫຼ້ວເນາະ. ຊື້ແບບຂອງຫຼິ້ນແບບນັ້ນນະ ມີບໍ່ເງິນຖາມ. ເຈົ້າເຄີຍບໍ່? ເຈົ້າສູບບໍ່? ນະ? ເຈົ້າຫຼິ້ນບໍ່ເປັນ? ບໍ່ໄດ້ຫຼິ້ນນະ. ເຈົ້າກິນແຕ່ເຫຼົ້າເນາະເຈົ້ານະ? ກິນແຕ່ເຫຼົ້າ ກິນເຫຼົ້າ ຢາກກິນເຫຼົ້າ ກິນກັບໝູ່ກັບຫຍັງລະກິນ. ເອີ ແມ່ນ ກິນແຕ່ເຫຼົ້າຫັ້ນແຫຼະ. ສຸຂະພາບກະຄືວ່າກິນເຫຼົ້າ ບໍ່ກິນເຂົ້າ ໄດ້ກິນເຫຼົ້າແລ້ວຢາເຂົ້າ. ກິນແລ້ວບໍ່ເຫຼົ້າມື້ນີ້? ຫືມ? ກິນເຫຼົ້າແລ້ວ. ຍັງມີເງິນຊື້ບໍ່? ມີຫົວໜ້າເພິ່ນບໍ່ໃຫ້ກິນ ຕອນເຢັນເພິ່ນຍັງໃຫ້ກິນເພິ່ນວ່າ. ຫວຽດນະບໍ່? ກິນແລ້ວຢ້ານວ່າໂວຍວາຍ ໂວຍວາຍກໍບໍ່ໂວຍດອກ ເວົ້າພື້ນ ບໍ່ ເພິ່ນເຮັດໜ້ອຍໜຶ່ງ ຂະລາດໜ້ອຍໜຶ່ງນະ. ແຕ່ມີວຽກງານເພິ່ນໃຫ້ເງິນເດືອນໜຶ່ງເທົ່າໃດ ເງິນເດືອນ 700,000 800,000 ເຮົາບໍ່ເຫັນດອກ ເພິ່ນເວົ້າຊື່ນະ. ເພິ່ນບໍ່ໄດ້ໃຫ້ເງິນ. ເພິ່ນບໍ່ໄດ້ໃຫ້ເງິນ ໃຫ້ແຕ່ຂອງກິນ. ເນາະ ຈຳໄດ້ຈຳໃດກໍເອົາສ່ຳນັ້ນແຫຼະເນາະ. ແມ່ນ ກໍເພາະວ່າເຮົາກໍຕ້ອງວ່າ ຂ້ານ້ອຍຕ້ອງກວດຄ່າກຳປັ່ນເນາະ. ບໍ່ແມ່ນລົງທຶນຫັ້ນນະ ຫັ້ນນະ. ເຂົາ ຂ້ອຍໄດ້ຍິນເຂົາວ່າ ລັກຮອດເຂົ້າມາຂາຍ. ຍັງວ່າຂ້ານ້ອຍກໍລັກຄືກັນນະ ລັກໄດ້. ເຂົາວ່າເຂົາໄດ໋ ລັກແລ້ວໃຜຊິລ້ຽງຫັ້ນນະ. ພໍ່ແມ່ເຂົາ ບໍ່ຢູ່ ພຶດຕິກຳແບບນັ້ນກໍບໍ່ມີໃຜລ້ຽງແລ້ວ ຄືອ້າຍຊາຍຄືເຂົາ ຄືອັນເນາະ ເອື້ອຍຕີເນາະ ລາວກໍຄອບຄົວລາວຫັ້ນນະ ມັນລ້ຽງຄົນເດ້ ຄົນນັ້ນຂອງເອື້ອຍລາວເດ້ ຂອງເອື້ອຍລາວແຫຼະ ຜູ້ເຖົ້າໆເດ້. ເອື້ອຍກົກໝູ່ແຫຼະນະ ເອື້ອຍ ແມ່ນ ປ້າເຈົ້າເນາະ. ແມ່ນ ປ້າຂ້ອຍ ເອື້ອຍກົກ ປ້າທາແມ່ນ ແມ່ນ ເອື້ອຍກົກຂອງລາວ. ບໍ່ທຳມະດາເດ້ເນາະ. ຂ້ອຍໄປມັນຈະ ໂອ້ ວ່າ ລາວຄິດວ່າຂ້ອຍຫັ້ນເປັນນ້ອງລາວປານໃດ ນັ້ນນະ. ກໍວ່າ ໂອ້ ຍັງບໍ່ຕາຍ ຕາຍແລ້ວ ມັນນັ້ນລູກລາວແລ້ວນີ້ ນ້ອງເຈົ້າເສຍໄປແລ້ວ. ໂອ້ ລາວຄິດວ່າເປັນເຈົ້າ. ແມ່ນ ຄືກັນແມ່ນບໍ່? ເປັນນ້ອງລາວ. ຂ້ອຍບໍ່ແມ່ນນ້ອງເດີ້ ຂ້ອຍເປັນລູກລາວ. ອໍ ລາວຍັງຮູ້ ບອກລາວ. ເປັນໄດ້ຈັ່ງເປັນແນວນັ້ນ? ລາວຫຼົງແລ້ວ ລາວຫຼົງຄົນເຖົ້າແລ້ວ. ແຕ່ກ່ອນນ້ອງລາວມາ ລາວຂຶ້ນເຮືອນລາວເອງຫັ້ນແຫຼະ. ແຕ່ກ່ອນລາວຢູ່ນາເດ້ ພໍ່ຂ້ອຍຢູ່ນາ ລະມາ ລາວມາຫຍັງແວ່ຫັ້ນແຫຼະ. ຂ້ອຍນ້ອຍເຂົ້າໄປນັ້ນ ຄິດວ່ານ້ອງລາວ ວ່ານ້ອງລາວຍັງບໍ່ທັນ ຍັງຢູ່ ຍັງຢູ່. ລາວຄິດວ່ານ້ອງ ລາວຫຼົງ ລາວຫຼົງ. ແປວ່າສາມຄົນເຂົາເຄີຍກິນເຂົ້າຢູ່ເຮືອນເອື້ອຍຕີຕະຫຼອດບໍ່? ແມ່ນ. ເອື້ອຍຕີລາວເອົາມາແຕ່ໃສລະເຂົ້າ? ນະ ລາວກໍຫາຢູ່ຫາກິນນັ້ນແຫຼະ ທຳງານເກນ ໄປຫາໜໍ່ໄມ້ມາຂໍ ເພື່ອໄດ້ລ້ຽງຊີວິດລູກລາວລະ. ລູກລາວກໍສາມຄົນແລ້ວເດ້. ລູກກໍສາມຄົນ. ແມ່ນ. ມັນ ລາວກໍທຸກຄືກັນ ແຕ່ວ່າໄປສໍ້ລາວ. ແມ່ນ ສໍ້ບັດເວົ້າ ບັດເວົ້າບໍ່ໄດ້ ບັດລາວເວົ້າລາວຢາກຮ້າຍ ລາວກໍຕ້ອງວ່າແນ່ເນາະ. ແມ່ນ ມັນຕ້ອງຊ່ວຍກັນແດ່ໜ້ອຍໜຶ່ງ ຢ່າງໜ້ອຍນະ. ເຈົ້າຂອງບັດຂາຍເບິດ ມີຫຍັງບັດ ຂາຍໝົດ ໄປຫາຫຼິ້ນເສບແບບຂອງມຶນເມົາແຫຼະ ໄປລະໄປ. ເສບຂອງມຶນເມົາ. ເສບຂອງເມົາ ເສບເມົາເຫຼົ້າ ເມົາທຸກຢ່າງນະ ແບບໄປເລື້ອຍໆ ໄປນອນ ຄ່ຳມານອນ ສູບເຫຼົ້າເມົາຢາ ຢາ ຢາ. ເຈົ້າອຸກໃຈແທນເຂົາຢູ່ນີ້? ອຸກຄືກັນ ຊ່ວງນີ້ກໍບໍ່ເຫັນນະ ກໍເຫັນແຕ່ກ່ອນກໍມາຢູ່ເຮືອນລະ. ເຫັນແນວໃດເຂົານອນ? ມາຢູ່ນຳຜູ້ນ້ອຍກໍຢູ່ ກໍຢູ່ ວ່າເລື່ອງຢູ່ກໍມີຢູ່ ເຮືອນໃຫ້ຢູ່ ມາເຮັດຫັ້ນເຮັດນີ້ ດູແລ ບໍ່ ຢູ່ນາ ຢູ່ນາກໍບໍ່ມີຫຍັງເດ້ ບໍ່ມີ ຢູ່ແຕ່ສອງຄົນແຫຼະ ຢູ່ເຮືອນນະ. ສອງຄົນກັບໃຜ? ໃຜກໍບໍ່ມີ ຢູ່ສອງຄົນອ້າຍນ້ອງເພິ່ນນັ້ນແຫຼະ. ໃຜກໍບໍ່ມີຢູ່ຫັ້ນນະ. ໃຜກໍບໍ່ມີ. ທີ່ຈິງມີຢູ່ໄຟ. ຈິງມີຢູ່ໄຟ ບັດເຈົ້າບໍ່ເສຍຄ່າໄຟບັດນີ້ນະ. ເຂົາບໍ່ໃຫ້ໃຊ້. ເຂົາບໍ່ໃຫ້ໃຊ້ບັດນີ້ ເຮັດໄດ້ບັດນີ້ ເຫັນບໍ່ນີ້ ຕູ້ເຢັນ ຮີບຂາຍບໍ່ນີ້. ຂາຍຕູ້ເຢັນ. ຮີບຂາຍຕູ້ເຢັນ ຂາຍຫຍັງແຫຼະ. ຂາຍເບິດ. ຂາຍໝົດ. ແຕ່ກີ້ນະມີຕູ້ເຢັນ ມີໄດນ້ຳເນາະ ມີຄົບບໍ່? ຄົບໝົດແຫຼະ ກໍມາແຕ່ນ້ອງຫັ້ນແຫຼະ. ນ້ອງຊື້ມາ. ນ້ອງຊື້ມາໃຫ້ຫັ້ນນະ ຢູ່ໄທພຸ້ນ ຫວັງວ່າຍາມວ່າຢາກມາຄືໝູ່ເນາະ ມາທ່ຽວງານທ່ຽວບ້ານນະ ຢາກມາເຫັນບັດສະພາບ ມາບັດສະພາບບັດເລະບັດນີ້ຫັ້ນນະ. ມາແລ້ວຢູ່ບໍ່ໄດ້ແລ້ວ. ຢູ່ບໍ່ໄດ້ແລ້ວ ໄປຢູ່ກຸງເທບຄືເກົ່າຫັ້ນນະ. ຝາກເງິນໃຫ້ ກໍກິນນຳນ້ອງຜູ້ນັ້ນແຫຼະ ແຕ່ກ່ອນຢູ່ກຸງເທບຫັ້ນແຫຼະ. ແຕ່ກ່ອນນະ ນ້ອງນະຝາກເງິນໃຫ້ຢູ່ ແຕ່ດຽວນີ້ເຂົາຢ່າແລ້ວເນາະ. ຢ່າແລ້ວ ຢ່າແລ້ວ ຝາກເງິນ. ຖືວ່າເຂົາເບິດສະພາບແລ້ວເນາະ. ໝົດແລ້ວ ໝົດຄວາມຊ່ວຍເຫຼືອແລ້ວ ໝົດແລ້ວ. ຖືວ່າເຂົາເອົາບໍ່ຄືນແລ້ວ ຂ້ອຍວ່າ. ບໍ່ຄືນແລ້ວ. ເອົາ ເຮືອນນັ້ນນ້ອງສາວເຮັດໃຫ້ ໃຫ້ຢູ່ນຳກັນຫັ້ນນະ. ນ້ອງສາວເຮັດໄວ້ຢູ່ ໃຫ້ອ້າຍຢູ່ນຳ. ແມ່ນ. ພໍ່ແມ່ເຂົານີ້ບໍ່ຕິ ຕິພໍ່ແມ່ເຂົາເນາະ ພໍ່ແມ່ເຂົາທົນບໍ່ໄດ້ບໍ? ທົນບໍ່ໄດ້ນຳພຶດຕິກຳ. ມັນກໍຢູ່ນຳພຶດຕິກຳແບບບໍ່ໄດ້. ເຂົາລະໜີເນາະ ເຂົາອົດບໍ່ໄດ້ເນາະ. ພໍ່ນະ ພໍ່ນາຢູ່ ເລື່ອງພໍ່ນາຢູ່ ຢູ່ນຳກັນກໍບໍ່ໄດ້ແຫຼະ ນາຍເອີຍ ວ່າຈັ່ງນີ້ ຜິດກັນຢູ່ຕົງນີ້ແຫຼະ. ບໍ່ແມ່ນ ຂ້ອຍວ່ານະ ໜ້າຈະເປັນແບບວ່າ ລູກບອກບໍ່ຟັງລະເລີຍ ພໍ່ແມ່ລະເລີຍບໍ່ຢາກຢູ່ນຳ ລະເຂົາລະໜີ. ແມ່ນແລ້ວວ່າ ເຫດຜົນນີ້ເບິ່ງຄັກແລ້ວ. ເອົ້າ ລູກເພິ່ນຕິດຢາເດ້. ຕິດຢາ. ລູກເພິ່ນຢາກຂ້າເຂົາເຈົ້າຂອງເນາະ. ແມ່ນ ຕິດແຮງເດ້ ຫາຢູ່ຫາກິນ ໂອ້ ຕິດແບບຫຼົງນະ. ຫຼົງຢາເລີຍ. ຫຼົງຢາແລ້ວ ເປັນທາດຂອງມັນແລ້ວຫັ້ນນະ. ອຸກຄືກັນແຫຼະ ຄຶດອຸກຄືກັນນະ. ເຈົ້າກໍຄຶດອຸກຄືກັນ. ຈັກໜ້ອຍໜຶ່ງ ອົກຄືກັນເດ້ ເຮັດງານນີ້ອົກຄືກັນ ລຳບາກຄືກັນ. ກາງຄ່ຳກາງຄືນນີ້ມີບໍ່ເທື່ອເຂົາມາປຸກ? ມີເດີ. ຮະ? ມີເດ້ ນອນຢູ່ ເຂົາປຸກຫຍັງ? ນອນຢູ່ເຂົາກໍມາປຸກ. ມາປຸກ ປຸກຈັກປຸກຫຍັງ? ປຸກ ມີແນວແຫຼະເຂົາ ມີແນວໜຶ່ງແຫຼະ. ຍາມເຂົາຫິວແລ້ວເຂົາອົດບໍ່ໄດ້ເນາະ. ອົດບໍ່ໄດ້ປຸບ. ຍາມເຂົາຫິວອົດບໍ່ໄດ້. ຍ່າງໄປຍ່າງມາໄດ້ ໂອ້ຍ. ບໍ່ໄຫວແບບນີ້. ບໍ່ໄຫວແລ້ວ. ຍອມບໍ່ເຈົ້າ? ນັ້ນແຫຼະ ໃຫ້ເບິ່ງນຳກັນແຫຼະນາຍ. ຕ້ອງເບິ່ງນຳກັນໄປເລື້ອຍໆ ເບິ່ງພຶດຕິກຳວ່າຊິເປັນຈັ່ງໃດ. ຂ້ອຍໄດ້ຍິນຊາວບ້ານວ່າຊິໄປລັກໄກ່ເຂົາພ້ອມ ນະ. ວ່າເຂົາເຄີຍລັກເດ້ພວກນີ້. ຈັກເຂົາຊິປ່ຽນແປງໄດ້ຫຼືບໍ່ແລ້ວ ຄັນໃຫ້ໂອກາດກັນເນາະ. ໂອ້ ເຫັນຢູ່ດອກ ເຫັນວ່າເຂົາມາທາງນີ້ວ່າໄກ່ນີ້ບໍ່ຍັງແລ້ວ ໄປຢູ່ທາງເຂົາ. ແມ່ນບໍ່? ໄດ້ຍິນເຂົາເວົ້າມາ. ໂອ້ ໄກ່ທາງໃຕ້ພຸ້ນນັ້ນ ບໍ່ປ່ອຍກໍຢ່າ ປ່ອຍມັນເສຍໂລດ. ນີ້ຍັງໄກ່ແຖວນີ້ເຂົ້າມາ ໂອ້ ໄກ່ຫຼາຍເນາະ ເພິ່ນວ່າ. ໂອ້ ໄກ່ເຂົາແລ້ວວ່າ ແມ່ນໄກ່ຂ້ອຍໄດ້ວ່າ ຢ່າໄປເອົາໄດ້ວ່າ. ໂອ້ ฉัນຢູ່ທາງພຸ້ນນະ ມັນຮຽບຮ້ອຍແລ້ວ ເຂົາວ່າ. ຈະໄຕ່ດອກເວົ້າ. ບໍ່ເຫຼືອເນາະ. ບໍ່ເຫຼືອ. ຄັນໃຫ້ເຂົາເຫັນນີ້ ຄັນໃຫ້ເຂົາເຫັນ. ເອົ້າ ບາດນີ້ພີ່ນ້ອງ ຖືວ່າໄດ້ຮັບຊາບແລ້ວ ກໍເປັນອ້າຍຂອງບ່າວກີລັນກັບບ່າວປໍ ບ່າວແປ້ງເນາະ ເລົ່າສູ່ຟັງເຖິງພຶດຕິກຳ ແລະກະສາເຫດທີ່ພໍ່ແມ່ບໍ່ຢູ່ນຳ ເພາະວ່າໃຊ້ຄວາມຮຸນແຮງກັບພໍ່ ແລ້ວກະຢາກຕີຢາກຂ້າພໍ່ແມ່ ແມ່ແທ້ໆກະຢາກຂ້າ ພໍ່ແທ້ໆກະຢາກຂ້າ ກະເລີຍເຂົາບໍ່ຢູ່ນຳ. ເຂົ້າໃຈເຂົາແລ້ວ ບາດນີ້ນ້ອງມາກະຢາກຂ້ານ້ອງອີກ ບໍ່ຈັກຫາ. ແມ່ນ ຢູ່ບໍ່ໄດ້ແລ້ວບາດນີ້ນ້ອງ. ຕູ້ເຢັນກະຂາຍ. ໂອເຄ ບາດນີ້ ສະບາຍດີ. ໂອເຄ ສະບາຍດີ.